ປະສິດທິພາບ ແລະ ປະສິດທິຜົນ ມີຄວາມແຕກຕ່າງກັນແນວໃດ ແລະ ເຮົາຄວນໃຊ້ແບບໃດເນາະ. ດຽວມື້ນີ້ຈະມາໄຂຂໍ້ຂ້ອງໃຈ ເຈົ້າ ໃຫ້ທ່ານຜູ້ຊົມໄດ້ຮັບຊົມໄປພ້ອມກັນ. ວັດຈະນານຸກົມກັບພົດຈະນານຸກົມ ຄຳນີ້ເດ ອາຈານສຸພາຊາ ເຮົາຈະໃຊ້ໃນຕອນໃດ ຫຼືວ່າໃນເວລາໃດຈຶ່ງຈະມີຄວາມຖືກຕ້ອງ? ວັດຈະນານຸກົມລາວຂອງມະຫາສິລາ ວີລະວົງ ປີ 1960. ໜັງສື, ອັກສອນ, ອັກຂະລະ ໃຊ້ແນວໃດ? ອັນໃດຄືໜັງສື, ອັນໃດຄືອັກສອນ, ອັນໃດຄືອັກຂະລະ? ລາຍການເວົ້າລາວ ຮູ້ລາວ ຮ່ວມສະໜັບສະໜູນໂດຍ ສະບາຍດີທ່ານຜູ້ຊົມ, ຂໍຕ້ອນຮັບບັນດາທ່ານເຂົ້າສູ່ລາຍການເວົ້າລາວ ຮູ້ລາວ ແລະ ເຊັ່ນເກົ່າເຊັ່ນເຄີຍ ລາຍການຂອງພວກເຮົາຈະນຳເອົາຄຳສັບພາສາລາວທີ່ຫຼາຍຄົນສົງໄສ ຫຼື ຢາກຮູ້ວ່າປັດຈຸບັນແມ່ນຄວນໃຊ້ຄຳໃດ ຫຼືວ່າຄຳທາງການໃຊ້ໂຕໃດກັນແທ້ ແລະ ມື້ນີ້ຂ້າພະເຈົ້າ ສຸພັດຊາ ສິງທອງ ພ້ອມດ້ວຍ ສະບາຍດີ, ຂ້າພະເຈົ້າ ຈັນນະພາ ສີຫາລາດ, ປັດຈຸບັນເປັນຜູ້ປະກາດຂ່າວຢູ່ທີ່ສະຖານີວິທະຍຸໂທລະພາບນະຄອນຫຼວງວຽງຈັນ VTE9. ແມ່ນແລ້ວທ່ານຜູ້ຊົມ, ແລະ ມື້ນີ້ເຮົາກໍມີຄຳສັບພາສາລາວມາໂອ້ລົມສົນທະນາ ຫຼື ມາບອກທີ່ໄປທີ່ມາ ແລະ ຄວາມກະຈ່າງແຈ້ງວ່າຄວນໃຊ້ຄຳໃດກັນແທ້. ເຈົ້າທ່ານຜູ້ຊົມ, ເຊິ່ງວ່າມື້ນີ້ເຮົາກໍມີຫຼາຍໆຄຳສັບທີ່ຢາກມາໂອ້ລົມສົນທະນາ ແລະ ມາໃຫ້ຂໍ້ມູນຄວາມຮູ້ທີ່ກະຈ່າງແຈ້ງແກ່ທ່ານຜູ້ຊົມຢູ່ຫຼາຍຄຳ, ແຕ່ວ່າເຮົາມາເລີ່ມຄຳທຳອິດກ່ອນ. ຄຳໃດ ເຈົ້າ ຄຳທຳອິດ? ສຳລັບຄຳທຳອິດທີ່ເຮົາຈະມານຳສະເໜີ ແລະ ກໍໃຫ້ຄວາມກະຈ່າງແຈ້ງແກ່ທ່ານຜູ້ຊົມມື້ນີ້ເນາະ, ນັ້ນກໍຄືຄຳວ່າ ຮັບຮອງ ຮອງຮັບ. ຮອງຮັບ. ຮັບຮອງ ແລະ ຮອງຮັບເນາະ ເປັນສອງຄຳປະເພດຄຳກິລິຍາທີ່ມີສຽງ ແລະ ຮູບຄຳຄ້າຍຄືກັນ, ຕ່າງແຕ່ສະຫຼັບຄຳໜ້າຫຼັງກັນເທົ່ານັ້ນ, ຈຶ່ງມັກພາໃຫ້ໃຊ້ຜິດເປັນບາງຄັ້ງບາງຄາວນັ້ນເອງທ່ານຜູ້ຊົມ. ແລະ ລາຍການເວົ້າລາວຮູ້ລາວມື້ນີ້ຈະມານຳສະເໜີທ່ານຜູ້ຊົມ ແລະ ກໍໃຫ້ຄວາມກະຈ່າງແຈ້ງ. ຄຳວ່າຮັບຮອງເປັນຄຳກິລິຍາແບບປະສົມລະຫວ່າງ ຮັບທີ່ມີຄວາມໝາຍວ່າຍິນດີເອົາ ກັບຮອງທີ່ໝາຍເຖິງຮັບໂຕ່ງ. ເມື່ອສອງຄຳນີ້ປະສົມເຂົ້າກັນເປັນຮັບຮອງ ກໍໄດ້ຄວາມໝາຍວ່າຍິນດີຮັບເອົາເຊັ່ນ ພິຈາລະນາ ແລະ ຮັບຮອງເອົາບົດລາຍງານການເຄື່ອນໄຫວວຽກງານປີ 2025 ແລະ ທິດທາງແຜນການປີ 2026 ຂອງອົງການກວດສອບປະຈຳພາກກາງ. ເຈົ້າ ແລະ ຄຳທີສອງເນາະ ກໍແມ່ນຄຳວ່າຄ້ຳປະກັນຢັ້ງຢືນ ເຊັ່ນ ສິນຄ້າຈາກປະເທດຍີ່ປຸ່ນແທ້ໆ ຮັບຮອງຄຸນນະພາບ. ການສຶກສາຕາມມາດຕະຖານທີ່ໄດ້ຮັບການປະກາດນຳໃຊ້ເພື່ອການປັບປຸງ ແລະ ຮັບຮອງຄຸນນະພາບ. ແລະ ຕົວຢ່າງທີສາມເນາະ ນັ້ນກໍຄືຄຳວ່າໃບຮັບຮອງ ໝາຍເຖິງເອກະສານຢັ້ງຢືນການຮັບຮອງເອົານັ້ນເອງທ່ານຜູ້ຊົມ. ເຈົ້າ ແລະ ຄວາມໝາຍທີສາມຄືຕ້ອນຮັບ ເຊັ່ນ ເພິ່ນໄດ້ຈັດງານລ້ຽງຮັບຮອງແຂກເມືອງທີ່ໂຮງແຮມລາວພລາຊາ. ເມື່ອຮອດຍາມບຸນປີໃໝ່ລາວ, ຂ້ອຍບໍ່ໄດ້ພັກເລີຍ ເພາະຕ້ອງໄດ້ຮັບຮອງແຂກຈາກຕ່າງປະເທດທີ່ມາທ່ຽວບ້ານເຮົາ. ແລະ ຄຳວ່າຮອງຮັບເນາະ ເປັນຄຳກິລິຍາແບບປະສົມລະຫວ່າງ ຮອງທີ່ໝາຍເຖິງຮັບໂຕ່ງ ກັບຮັບທີ່ມີຄວາມໝາຍວ່າເອົາສິ່ງຂອງຕາມທີ່ໄດ້ມາ. ເມື່ອສອງຄຳນີ້ປະສົມເຂົ້າກັນເປັນຮອງຮັບ ກໍໄດ້ຄວາມໝາຍວ່າຮັບນ້ຳໜັກ ຫຼື ຮັບຈຳນວນໄດ້ ເຊັ່ນ ຂົວແຫ່ງນີ້ຮອງຮັບນ້ຳໜັກໄດ້ບໍ່ເກີນ 25 ໂຕນ. ກຳນົດເອົາສະຖານທີ່ໂຮງຮຽນ ແລະ ສະຖາບັນການສຶກສາ ຮອງຮັບແຮງງານລາວທີ່ເດີນທາງມາຈາກຕ່າງປະເທດ. ແລະ ອີກຕົວຢ່າງໜຶ່ງເນາະ, ສະຖານທີ່ຫ້ອງ VIP ຂອງໂຮງແຮມແຫ່ງນີ້ສາມາດຮອງຮັບແຂກໄດ້ພຽງ 20 ທ່ານເທົ່ານັ້ນ. ເຈົ້າ ແລະ ນີ້ກໍແມ່ນຄວາມໝາຍຂອງຄຳວ່າ ຮັບຮອງ ແລະ ຮອງຮັບ, ຊຶ່ງເຊື່ອແນ່ວ່າບັນດາທ່ານກໍໄດ້ໄຂຂໍ້ຂ້ອງໃຈ ຫຼືວ່າໄດ້ຮັບຂໍ້ກະຈ່າງແຈ້ງກັນແລ້ວວ່າມີຄວາມໝາຍຄືກັນບໍ່ ຫຼື ຕ່າງກັນແນວໃດ. ເຈົ້າ. ເຈົ້າ ທ່ານຜູ້ຊົມ ແລະ ຄຳສັບຕໍ່ໄປກໍຄືຄຳວ່າ ປະສິດທິພາບ ປະສິດທິຜົນ. ຄຳນີ້ມີທີ່ໄປທີ່ມາແນວໃດ? ນ້ອງລອງໃຫ້ຂໍ້ມູນຄວາມຮູ້ແກ່ບັນດາທ່ານຜູ້ຊົມອີກຕື່ມແດ່. ເຈົ້າ ທ່ານຜູ້ຊົມ, ສຳລັບຄຳວ່າປະສິດທິພາບ ແລະ ປະສິດທິຜົນ ມີຄວາມແຕກຕ່າງກັນແນວໃດ ແລະ ເຮົາຄວນໃຊ້ແບບໃດເນາະ? ດຽວມື້ນີ້ຈະມາໄຂຂໍ້ຂ້ອງໃຈ ເຈົ້າ ໃຫ້ທ່ານຜູ້ຊົມໄດ້ຮັບຊົມໄປພ້ອມກັນ. ສຳລັບຄຳວ່າປະສິດທິພາບ ແລະ ປະສິດທິຜົນ ເປັນສອງຄຳທີ່ມີສຽງ ແລະ ຄວາມໝາຍໃກ້ຄຽງ ແລະ ພົວພັນກັນ ເພາະມີສາມພະຍາງຕົ້ນອັນດຽວກັນ, ແຕ່ກໍມີຄວາມໝາຍຕ່າງກັນດັ່ງນີ້ທ່ານຜູ້ຊົມ. ປະສິດທິຜົນເນາະ ເປັນຄຳປະສົມຈາກຄຳເຄົ້າປາລີປະເພດຄຳນາມ, ເຊິ່ງປະກອບດ້ວຍຄຳວ່າ ປະສິດທິ ໝາຍເຖິງຄວາມສຳເລັດ ແລະ ຄຳວ່າ ພາວະ ແລ້ວແປງສຽງເປັນຄຳລາວວ່າ ພາບ ໝາຍເຖິງຄວາມມີ, ຄວາມເປັນ. ເມື່ອສອງຄຳນີ້ປະສົມເຂົ້າກັນແລ້ວ ກາຍເປັນຄຳວ່າ ປະສິດທິຜົນ ກໍໝາຍເຖິງພາວະທີ່ເຮັດໃຫ້ເກີດຜົນສຳເລັດ, ຄວາມສາມາດທີ່ເຮັດໃຫ້ເກີດຜົນຈາກການກະທຳນັ້ນເອງ. ເວລາໃຊ້ກັບບຸກຄົນ ໝາຍເຖິງຄວາມສາມາດໃນການເຮັດວຽກໄດ້ດີ, ວ່ອງໄວ ແລະ ສຳເລັດກົງເວລາ ເຊັ່ນ ບຸກຄະລາກອນທີ່ມີປະສິດທິພາບຍ່ອມເຮັດໃຫ້ການຈັດຕັ້ງ ຫຼື ໜ່ວຍງານພັດທະນາໄປຢ່າງວ່ອງໄວ. ເວລາໃຊ້ກັບການຈັດຕັ້ງ ຫຼື ໜ່ວຍງານ, ປະສິດທິພາບໝາຍເຖິງລະບົບການດຳເນີນງານທີ່ເຮັດໃຫ້ເກີດຄວາມສຳເລັດໄດ້ຢ່າງດີ ເຊັ່ນ ການຈັດຕັ້ງທີ່ມີປະສິດທິພາບແມ່ນມີລະບຽບຂັ້ນຕອນໃນການເຮັດວຽກ, ພະນັກງານມີຄວາມຮູ້ຄວາມສາມາດ, ມີລະບອບການກວດກາ ແລະ ຜະລິດຜົນງານຄຸນນະພາບໄດ້ກົງກັບເວລາ. ເຈົ້າທ່ານຜູ້ຊົມ ແລະ ພ້ອມດຽວກັນນີ້ເນາະ, ນອກຈາກຈະໃຊ້ກັບບຸກຄົນ ແລະ ການຈັດຕັ້ງແລ້ວ, ຄຳວ່າປະສິດທິພາບຍັງໃຊ້ກັບສິ່ງຕ່າງໆທີ່ເປັນຮູບປະທຳ ແລະ ນາມມະທຳ ໝາຍເຖິງພາວະການດຳເນີນງານທີ່ໃຫ້ຜົນສຳເລັດ ເປັນທີ່ພໍໃຈຕາມຄວາມຕ້ອງການ ເຊັ່ນ ຄອມພິວເຕີໜ່ວຍນີ້ມີປະສິດທິພາບດີ. ແລະ ຕົວຢ່າງທີສອງເນາະ, ການສອນຂອງອາຈານທ່ານນີ້ມີປະສິດທິພາບຍອດຍິ່ງ. ແລະ ຕົວຢ່າງທີສາມເນາະທ່ານຜູ້ຊົມ ກໍຄື ປະສິດທິພາບຂອງການບໍລິຫານວຽກງານຢູ່ບໍລິສັດແຫ່ງນີ້ເປັນທີ່ໜ້າເຊື່ອຖືນັ້ນເອງ. ເຈົ້າ ແລະ ຄຳວ່າປະສິດທິຜົນ ເປັນຄຳປະສົມຈາກຄຳເຄົ້າປາລີ ປະເພດຄຳນາມ ປະກອບດ້ວຍຄຳວ່າ ປະສິດທິ ໝາຍເຖິງຄວາມສຳເລັດ ແລະ ຄຳວ່າ ພະລະ ແລ້ວແປງສຽງເປັນຄຳລາວວ່າ ຜົນ ໝາຍເຖິງປະໂຫຍດທີ່ໄດ້, ສິ່ງທີ່ເກີດຂຶ້ນຈາກການກະທຳ. ເມື່ອສອງຄຳນີ້ມາປະສົມເຂົ້າກັນແລ້ວ ກາຍເປັນປະສິດທິຜົນ ກໍໝາຍເຖິງຜົນສຳເລັດ, ໝາກຜົນທີ່ເກີດຂຶ້ນ ເຊັ່ນ ແຜນການທີ່ດີຕ້ອງສາມາດນຳມາປະຕິບັດໄດ້ໃນຊີວິດຈິງ ແລະ ໃຊ້ແລ້ວເກີດປະໂຫຍດ, ເກີດປະສິດທິຜົນ. ຕົວຢ່າງທີສອງ, ຢາທີ່ມີປະສິດທິຜົນ ໃຊ້ແລ້ວຕ້ອງເຮັດໃຫ້ຄົນເຈັບມີອາການດີຂຶ້ນ. ແລະ ຕົວຢ່າງທີສາມ, ການທີ່ປະຊາຊົນປະຕິບັດກົດໝາຍຢ່າງເຂັ້ມງວດ ສະແດງໃຫ້ເຫັນເຖິງປະສິດທິຜົນຂອງການໂຄສະນາປະຊາສຳພັນຂອງພາກສ່ວນທີ່ກ່ຽວຂ້ອງ. ເຈົ້າທ່ານຜູ້ຊົມ ແລະ ຄຳວ່າປະສິດທິຜົນ ມີຄວາມໝາຍຈາກປະສິດທິພາບ, ເຖິງແມ່ນວ່າຈະຄ້າຍຄືກັນ ແລະ ໃຊ້ໃນບໍລິບົດດຽວກັນໄດ້ເນາະ, ເຊັ່ນຄຳວ່າ ການບໍລິຫານງານທີ່ມີປະສິດທິພາບ ແລະ ການບໍລິຫານງານທີ່ມີປະສິດທິຜົນກໍໄດ້. ແຕ່ຄວາມໝາຍຂອງທັງສອງວະລີນີ້ພັດຕ່າງກັນຢູ່ບ່ອນວ່າ ປະສິດທິພາບເນັ້ນຂະບວນການທີ່ດີນຳໄປສູ່ຄວາມສຳເລັດ, ສ່ວນປະສິດທິຜົນເນັ້ນຄວາມສຳເລັດ ຫຼື ປະໂຫຍດທີ່ໄດ້. ມາເບິ່ງຂໍ້ສັງເກດນຳກັນທ່ານຜູ້ຊົມ. ຄຳທັງສອງຄຳນີ້ສາມາດເກີດຢູ່ໃນປະໂຫຍກດຽວກັນໄດ້, ເຊິ່ງສາມາດຈຳແນກຄວາມໝາຍຂອງປະສິດທິພາບ ແລະ ປະສິດທິຜົນໄດ້ຢ່າງຊັດເຈນດັ່ງຕົວຢ່າງລຸ່ມນີ້. ຕົວຢ່າງທີໜຶ່ງ, ຖ້າຢາກໃຫ້ວຽກງານມີປະສິດທິຜົນດີ, ບໍລິສັດຕ້ອງມີພະນັກງານທີ່ມີປະສິດທິພາບສູງ. ຕົວຢ່າງທີສອງ, ຕົວຢ່າງທີສອງເນາະ, ຖ້າພະນັກງານໃນບໍລິສັດມີປະສິດທິພາບສູງ, ປະສິດທິຜົນຂອງວຽກງານທີ່ອອກມາກໍຈະສູງໄປນຳ. ແລະ ມີຂໍ້ຄວນລະວັງດັ່ງນີ້, ມີບາງຄົນອອກສຽງສອງຄຳນີ້ເປັນ ປະສິດທິພາບ, ປະສິດທິຜົນ ແທນທີ່ຈະອອກເປັນປະສິດທິພາບ, ປະສິດທິຜົນ. ຖ້າຫາກເຮົາຟັງວ່າປະສິດທິພາບ, ປະສິດທິຜົນ ກໍພໍເຂົ້າໃຈໄດ້, ແຕ່ວ່າຫາກຂຽນຕາມທີ່ເວົ້າກໍຈະກາຍເປັນການສະກົດຜິດນັ້ນເອງທ່ານຜູ້ຊົມ. ເຈົ້າ ແມ່ນແລ້ວທ່ານຜູ້ຊົມ, ຖ້າວ່າຫຼັງຈາກທີ່ເຮົາໄດ້ມີການຊີ້ແຈງ ແລ້ວກໍອະທິບາຍໃຫ້ຟັງເນາະ, ຫວັງວ່າທ່ານຜູ້ຊົມກໍຈະໄປໃຊ້ໃຫ້ຖືກກັບ ຫຼັກການທາງພາສາລາວທີ່ເຮົາໃຊ້ໃນປັດຈຸບັນວ່າຄວນໃຊ້ຄຳໃດ. ເຮົາຄວນໃຊ້ໃຫ້ຖືກຕ້ອງຕາມຫຼັກການທາງການຂຽນ. ຖ້າບໍ່ຢາກເວົ້າໃຫ້ສັບສົນ ຫຼືວ່າບໍ່ຢາກໃຫ້ຫຼົງກັນລະຫວ່າງຄວນໃຊ້ຄຳໃດ, ເຮົາຕ້ອງເລີ່ມທີ່ເວົ້າໃຫ້ຖືກ ແລ້ວເຮົາຈຶ່ງສາມາດນຳໄປຂຽນໃຫ້ຖືກນັ້ນເອງ. ເຈົ້າ ແມ່ນແລ້ວທ່ານຜູ້ຊົມ. ເຈົ້າທ່ານຜູ້ຊົມ ແລະ ອີກໜຶ່ງຄຳທີ່ເຮົາຈະມາສົນທະນາແລກປ່ຽນກັນໃນວັນນີ້ເນາະ ກໍຄືຄຳວ່າ ວັດຈະນານຸກົມກັບພົດຈະນານຸກົມ. ຄຳນີ້ເດ ອາຈານສຸພາຊາ ເຮົາຈະໃຊ້ໃນຕອນໃດ ຫຼືວ່າໃນເວລາໃດຈຶ່ງຈະມີຄວາມຖືກຕ້ອງ? ມັນຄືກັນບໍ່ ຫຼືມັນຕ່າງກັນແມ່ນບໍ່? ບາງຄົນກະສົງໄສວ່າພົດຈະນານຸກົມແມ່ນຄຳລາວບໍ່ ແມ່ນບໍ່? ຄຳນີ້ຫຼາຍຄົນກໍມີຄວາມສົນໃຈເນາະ, ຄຳວ່າວັດຈະນານຸກົມ ແລະ ພົດຈະນານຸກົມມີຄວາມຄືກັນ ແລະ ຕ່າງກັນແນວໃດ? ຄຳຕອບກໍແມ່ນທັງວັດຈະນານຸກົມ ແລະ ພົດຈະນານຸກົມມີຄວາມໝາຍອັນດຽວກັນ ດັ່ງນີ້. ເຈົ້າ, ສຳລັບວັດຈະນານຸກົມເນາະ ເປັນຄຳປະສົມປະເພດຄຳນາມ ເຊິ່ງສົນທິກັນລະຫວ່າງຄຳເຄົ້າປາລີ ວະຈະນະ ແປ ປງສຽງເປັນວັດຈະນະ ທີ່ໝາຍເຖິງຄຳເວົ້າ ແລະ ອະນຸກະມະ ແປງສຽງເປັນອະນຸກົມ ໝາຍເຖິງລຳດັບ ຫຼືວ່າຕາມລຳດັບ. ເຈົ້າ ແລະ ເມື່ອວັດຈະນະສົນທິກັບອະນຸກົມ, ສະຫຼະອະຢູ່ຫຼັງຄຳໜ້າໂຮມກັບສະຫຼະອະຂອງຄຳຫຼັງກາຍເປັນສະຫຼະອາ, ຈຶ່ງໄດ້ຄຳວ່າ ວັດຈະນານຸກົມ ທີ່ໝາຍເຖິງປຶ້ມສຳລັບການຄົ້ນຫາຄວາມໝາຍຂອງຄຳສັບທີ່ຮຽງຕາມລຳດັບຕົວອັກສອນ, ໂດຍບອກທີ່ມາຂອງຄຳສັບນຳພ້ອມ. ໃນວັດຈະນານຸກົມບາງເຫຼັ້ມກໍໃຊ້ຄຳວ່າພົດຈະນານຸກົມ, ຍ້ອນມີການປ່ຽນແປງຈາກເຄົ້າເດີມວະຈະນະ ເປັນພົດຈະນະ. ດັ່ງນັ້ນ, ວັດຈະນະ ແລະ ພົດຈະນະແມ່ນມາຈາກເຄົ້າຄຳດຽວກັນ, ແຕ່ເປັນທີ່ໜ້າສັງເກດວ່າ ລາວເຮົາມັກໃຊ້ຄຳວ່າວັດຈະນານຸກົມ, ສ່ວນໄທນິຍົມໃຊ້ຄຳວ່າພົດຈະນານຸກົມ. ເຈົ້າ ທ່ານຜູ້ຊົມ ແລະ ຖ້າອະທິບາຍຄວາມໝາຍໃຫ້ກວ້າງອອກຕື່ມເນາະ, ວັດຈະນານຸກົມ ຫຼື ພົດຈະນານຸກົມ ແມ່ນປຶ້ມອ້າງອີງປະເພດໜຶ່ງ, ໂດຍທົ່ວໄປໝາຍເຖິງປຶ້ມທີ່ຮິບໂຮມຄຳສັບໃນບັ້ງຄຳ ຫຼື ວົງຄຳສັບທີ່ກຳນົດ ແລະ ນິຍົມຄວາມໝາຍເອົາໄວ້ ເພື່ອໃຊ້ເປັນບ່ອນຄົ້ນຫາຄວາມໝາຍຂອງຄຳ, ໂດຍຮຽງລຳດັບຄຳສັບຕາມຕົວອັກສອນ, ຕາມສຽງ ຫຼື ຕາມລຳດັບອື່ນໆທີ່ເໝາະສົມສອດຄ່ອງກັບການໃຊ້ວັດຈະນານຸກົມສະບັບນັ້ນໆ. ເຈົ້າ, ວັດຈະນານຸກົມ ຫຼື ພົດຈະນານຸກົມ ຍັງໝາຍເຖິງປຶ້ມທີ່ມີລາຍລະອຽດກວມເອົາບັ້ງຄຳ ຫຼື ວົງຄຳສັບທີ່ກວ້າງ, ຂະນະທີ່ປຶ້ມຮິບໂຮມ ແລະ ອະທິບາຍຄຳສັບໃນວົງແຄບ ແລະ ມີຈຳນວນຈຳກັດ ມັກຈະເອີ້ນວ່າ ປະທານຸກົມ. ເຈົ້າ ທ່ານຜູ້ຊົມ ແລະ ເຖິງຢ່າງໃດກໍຕາມເນາະ, ບາງຄັ້ງຄຳວ່າປະທານຸກົມ ຫຼື ວັດຈະນານຸກົມ ຫຼື ຄຳວ່າພົດຈະນານຸກົມ ອາດໃຊ້ແທນກັນໄດ້. ເຈົ້າ. ນັບຕັ້ງແຕ່ປີ 1960 ເປັນຕົ້ນມາເນາະ ທ່ານຜູ້ຊົມ, ໃນບັນນະພົບຂອງລາວ ເຮົາໄດ້ພົບວັດຈະນານຸກົມພາສາລາວຫຼາຍເຫຼັ້ມ ເຊັ່ນ ວັດຈະນານຸກົມລາວຂອງມະຫາສີລາ ວີລະວົງ ປີ 1960 ແລະ ສະບັບປັບປຸງປີ 2005, ວັດຈະນານຸກົມພາສາລາວຂອງປະລິນຍາເອກ ທອງຄຳ ອ່ອນມະນີສອນ ປີ 1992 ແລະ ສະບັບປັບປຸງປີ 2008 ແລະ ສະບັບປັບປຸງໃໝ່ໃນປີ 2022, ວັດຈະນານຸກົມພາສາລາວຂອງກົມພິມຈຳໜ່າຍປີ 2025, ວັດຈະນານຸກົມພາສາລາວຂອງສະຖາບັນວິທະຍາສາດສັງຄົມແຫ່ງຊາດປີ 2012 ທ່ານຜູ້ຊົມ. ແລະ ນອກຈາກນີ້ເນາະ ກໍຍັງມີວັດຈະນານຸກົມລາວຝຣັ່ງປີ 1970, ວັດຈະນານຸກົມລາວອັງກິດປີ 1972, ວັດຈະນານຸກົມລາວຣັດເຊຍປີ 1982 ແລະ ວັດຈະນານຸກົມລາວຫວຽດນາມປີ 2005 ສະບັບປັບປຸງໃໝ່ປີ 2016. ສ່ວນທີ່ໃສ່ຊື່ເປັນພົດຈະນານຸກົມມີແຕ່ສະບັບດຽວເທົ່ານັ້ນ ກໍຄື ພົດຈະນານຸກົມລາວສະບັບພາສາເຄົ້າເດີມປີ 2548 ຫຼື 2005 ນັ້ນເອງ ທ່ານຜູ້ຊົມ. ເຈົ້າ ແລະ ປັດຈຸບັນນີ້ກໍຄື ຫວ່າງບໍ່ດົນມານີ້ເນາະ ທາງວັດຈະນານຸກົມຂອງສູນຄົ້ນຄວ້າພາສາວັດທະນະທຳລາວຂອງຄະນະອັກສອນສາດ ມຊ ເຮົາ ເອີ້ນວ່າ ວັດຈະນານຸກົມພາສາລາວ ກໍຈະເຜີຍໂສມໜ້າສູ່ບັນດາທ່ານຜູ້ຊົມ ແລະ ບັນດານັກຄົ້ນຄວ້າທີ່ມັກອ່ານມັກຂຽນພາສາລາວ. ປັດຈຸບັນນີ້ກໍເຫັນເພິ່ນກຳລັງເລີ່ມສົ່ງໃຫ້ບັນດາທ່ານຜູ້ຊົມ ຫຼືວ່າບັນດາຜູ້ຈອງປຶ້ມດັ່ງກ່າວແລ້ວ. ເຈົ້າ. ແລະ ພ້ອມກັນນັ້ນກໍມີວັດຈະນານຸກົມພາສາລາວສະບັບຂອງຄະນະກຳມະການຄົ້ນຄວ້າພາສາລາວ ກະຊວງສຶກສາທິການ ແລະ ກິລາ ກໍຈະໄດ້ຮັບການຮຽບຮຽງສຳເລັດ ແລະ ຈະໄດ້ຮັບການຮັບຮອງໃນຕົ້ນປີນີ້. ເຈົ້າ ທ່ານຜູ້ຊົມ ແລະ ນັ້ນກໍແມ່ນຄຳວ່າວັດຈະນານຸກົມ ແລະ ກໍພົດຈະນານຸກົມນັ້ນເອງ. ໝາຍຄວາມວ່າເປັນຄຳລາວເນາະ ທີ່ມີທີ່ມາ ຫຼືວ່າຮາກສັບມາຈາກເຄົ້າພາສາປາລີສັນສະກິດ. ເຈົ້າ. ກໍຖືວ່າໃຊ້ໄດ້ທັງວັດຈະນານຸກົມ ແລະ ພົດຈະນານຸກົມ, ແຕ່ພຽງແຕ່ວ່າມີໄລຍະເວລາໃນການນຳໃຊ້ ກະດັ່ງລາຍລະອຽດທີ່ໄດ້ລົມກັນມາ ແລະ ຄວາມໝາຍມັນກໍຄືກັນ. ເຈົ້າ. ເຈົ້າ ແລະ ອີກຄຳໜຶ່ງກໍຄືຄຳວ່າໜັງສື, ອັກສອນ, ອັກຂະລະ, ຫຼາຍຄົນກໍຖາມ ແລ້ວກໍຖົກຖຽງກັນແຫຼະ ຈົນໄດ້ຮອດສົ່ງມາຫາລາຍການເຮົາວ່າໃຊ້ແນວໃດ? ອັນໃດຄືໜັງສື, ອັນໃດຄືອັກສອນ, ອັນໃດຄືອັກຂະລະ? ເພື່ອໃຫ້ຄວາມຮູ້ຂໍ້ນີ້ທີ່ກະຈ່າງແຈ້ງຂຶ້ນທາງລາຍການຂອງພວກເຮົາ. ໂຕນີ້ແມ່ນຜົນງານການຄົ້ນຄວ້າຮຽບຮຽງຂອງທ່ານຮອງສາດສະດາຈານ ແສງຟ້າ ໂຫລານຸພາບ ເຊິ່ງວ່າມີລາຍລະອຽດດັ່ງນີ້. ຄຳວ່າໜັງສື, ອັກສອນ ແລະ ອັກຂະລະ ເປັນຄຳພ້ອມຄວາມໝາຍ, ແຕ່ນຳໃຊ້ໃນພາສາລາວຕ່າງກັນດັ່ງນີ້ ທ່ານຜູ້ຊົມ. ໜັງສືເປັນຄຳປະສົມປະເພດຄຳນາມ, ເຊິ່ງປະກອບດ້ວຍຄຳວ່າ ໜັງ ໝາຍເຖິງສ່ວນຂອງຮ່າງກາຍຂອງຄົນ ແລະ ສັດທີ່ຫຸ້ມຊີ້ນ ແລະ ສືເນາະ ໝາຍເຖິງຕົວອັກສອນ. ເມື່ອສອງຄຳນີ້ປະສົມເຂົ້າກັນເປັນໜັງສື ກໍໝາຍເຖິງເຄື່ອງໝາຍໃຊ້ຂີດຂຽນແທນສຽງ ຫຼື ຄຳເວົ້າ ຫຼື ຕົວອັກສອນ ເຊັ່ນຄຳວ່າ ພວກເດັກນ້ອຍພວມອ່ານໜັງສື ແລະ ຕົວຢ່າງຕໍ່ໄປແມ່ນ ຄູຂຽນໜັງສືໃສ່ກະດານ. ໜັງສືຍັງໝາຍເຖິງເອກະສານ, ຈົດໝາຍທີ່ສົ່ງມາ ເຊັ່ນ ເພິ່ນສົ່ງໜັງສືສະເໜີຂຶ້ນຂັ້ນເທິງ, ລາວພວມເຮັດໜັງສືລາຍງານສົ່ງໃຫ້ຫົວໜ້າ, ດົນແລ້ວທີ່ພວກເຮົາບໍ່ໄດ້ຂຽນໜັງສືສົ່ງຫາກັນ. ເຈົ້າທ່ານຜູ້ຊົມ ແລະ ໜັງສືເນາະ ຍັງໝາຍເຖິງປຶ້ມອ່ານ ເຊັ່ນຄຳວ່າ ລາວເປັນຄົນມັກອ່ານໜັງສື ແລະ ຕົວຢ່າງທີສອງເນາະ ໜັງສືເຫຼັ້ມນີ້ເນື້ອໃນດີຫຼາຍ. ອັກສອນເປັນຄຳນາມຈາກເຄົ້າສັນສະກິດ ອັກສະຣະ ແປງສຽງເປັນຄຳລາວ ອັກສອນ ເຊິ່ງໝາຍເຖິງຕົວຂຽນແທນສຽງ, ໜັງສື, ຕົວຂຽນ, ໝາຍສຽງທີ່ເປັ່ງອອກມາເປັນຄຳ ເຊັ່ນ ຮູບອັກສອນລາວໄດ້ເຄົ້າມາຈາກອັກສອນສັນສະກິດ. ອັກສອນລາວປະກອບດ້ວຍສະຫຼະ, ພະຍັນຊະນະ, ຕົວສະກົດ ແລະ ໄມ້ວັນນະຍຸດ. ອັກສອນທຳເປັນຕົວໜັງສືລາວປະເພດໜຶ່ງທີ່ໃຊ້ຂຽນຄຳພີດີກາທາງພຸດທະສາສະໜາ. ສຳລັບຄຳວ່າ ອັກຂະລະ ເປັນຄຳນາມຈາກເຄົ້າປາລີ ອັກຂະລະ ແປງສຽງເປັນອັກຂະລະ ໝາຍເຖິງຕົວໜັງສື ເຊັ່ນ ອັກຂະລະວິທີ ແມ່ນວິທີຂຽນ ແລະ ອ່ານໜັງສືໃຫ້ຖືກຕ້ອງ. ຊື່ຕຳລາໄວຍາກອນພາກທີ 1 ວ່າດ້ວຍຕົວອັກສອນ, ການອ່ານ, ການຂຽນ ແລະ ການໃຊ້ຕົວອັກສອນ. ຕົວຢ່າງທີສອງເນາະ ຢູ່ຫຼັກສູດພາສາລາວປະລິນຍາຕີ ແລະ ປະລິນຍາໂທ ມີວິຊາອັກຂະລະວິທະຍາ. ເຈົ້າທ່ານຜູ້ຊົມ ແລະ ນັ້ນກໍແມ່ນຂໍ້ມູນລາຍລະອຽດທີ່ທາງລາຍການຂອງພວກເຮົານຳມາຝາກມາຕ້ອນ ຫຼືວ່າເອົາຂໍ້ມູນມາຊີ້ແຈງ ມາໃຫ້ຄວາມຮູ້ສົ່ງຕໍ່ໃຫ້ບັນດາທ່ານຜູ້ຊົມຜູ້ທີ່ສົງໄສ ຫຼື ຢາກຮູ້ທີ່ໄປທີ່ມາຂອງຄຳທີ່ເຮົາໄດ້ກ່າວໄປນັ້ນ ໄດ້ລົມກັນໄປນັ້ນ ແລະ ຄຳຕ່າງໆທີ່ວ່າມານັ້ນມາຈາກປຶ້ມເຫຼັ້ມນີ້ ປະມວນສັບພາສາລາວມື້ລະຄຳສອງຄຳ ເຊິ່ງຄົ້ນຄວ້າ ແລະ ຮຽບຮຽງໂດຍຮອງສາດສະດາຈານ ແສງຟ້າ ໂຫລານຸພາບ ເຊິ່ງເພິ່ນກໍເປັນທີ່ປຶກສາຂອງທາງລາຍການເຮົາເອງ ແລະ ເປັນນັກວິຊາການດ້ານພາສາລາວ. ຫາກບັນດາທ່ານຜູ້ຊົມທ່ານໃດສົນໃຈຢາກໄດ້ປຶ້ມຫົວນີ້ໄປໄວ້ອ່ານ ຫຼື ໄປສຶກສາຄົ້ນຄວ້າ ແມ່ນແຕ່ເອົາໄປອ້າງອີງຕໍ່ ກໍສາມາດຕິດຕໍ່ຜ່ານທາງລາຍການຂອງພວກເຮົາໄດ້. ເຈົ້າທ່ານຜູ້ຊົມ ແລະ ມາຮອດໄລຍະນີ້ກໍເປັນຊ່ວງທ້າຍໆຂອງລາຍການຂອງພວກເຮົາກັນແລ້ວ. ດັ່ງນັ້ນເນາະ ຂໍເຊີນຊວນ ຖ້າຫາກທ່ານໃດຢາກສະໜັບສະໜູນລາຍການເວົ້າລາວຮູ້ລາວຂອງພວກເຮົາ ເພື່ອເຮັດໃຫ້ພາສາລາວໄດ້ເປີດກວ້າງ ແລະ ກໍເປັນທີ່ຮູ້ຈັກ ແລະ ນຳໃຊ້ຢ່າງຖືກຕ້ອງແບບນີ້ ກໍສາມາດສະໜັບສະໜູນລາຍການຂອງພວກເຮົາກັນໄດ້ ແລະ ຖ້າຫາກວ່າບໍ່ສະດວກສະໜັບສະໜູນເປັນເງິນແບບນີ້ເນາະ ເປັນເງິນ ຫຼືວ່າວັດຖຸປັດໄຈເນາະ ກໍສາມາດສະໜັບສະໜູນດ້ວຍການກົດໄລ້ ກົດແຊ ແລະ ກໍຄອມເມັນຝາກມາທາງລາຍການຂອງພວກເຮົາກັນໄດ້ນັ້ນເອງ. ແລະ ຮ່ວມສົ່ງຂ່າວ ມີຄຳເຫັນ ຫຼືວ່າຢາກຮູ້ຄຳສັບໃດ ກໍສາມາດສົ່ງຫາທາງລາຍການຂອງພວກເຮົາ ເພື່ອທີ່ຈະໄປສຶກສາຫາຂໍ້ມູນທີ່ຈະແຈ້ງມານຳສະເໜີ ມາບອກເລົ່າຕໍ່ໃຫ້ບັນດາທ່ານຜູ້ຊົມໄດ້ຮັບຮູ້ໄດ້ຮັບຊົມນຳກັນ. ແລະ ມາຮອດນີ້ເວລາຂອງທາງລາຍການກໍສິ້ນສຸດລົງແລ້ວ. ຂ້າພະເຈົ້າທັງສອງຂໍລາໄປກ່ອນ ແລ້ວພົບກັນໃໝ່. ສະບາຍດີ. ລາຍການເວົ້າລາວຮູ້ລາວ ເປັນລາຍການທີ່ຈະພາທ່ານໄປຮູ້ຈັກກັບສະເໜ່ຂອງພາສາ, ວັດທະນະທຳ ແລະ ວັນນະຄະດີລາວ ຜ່ານມຸມມອງຂອງຜູ້ຮູ້ ແລະ ຜູ້ຊ່ຽວຊານດ້ານພາສາ ຈະມາຊີ້ແຈງກ່ຽວກັບພາສາລາວໃຫ້ຖືກຕ້ອງ ໃນການໃຊ້ຊີວິດປະຈຳວັນ ແລະ ໃນສື່ຕ່າງໆ ເຊິ່ງອອກອາກາດທຸກໆວັນເສົາ ເວລາ 10 ໂມງ ຫາ 10 ໂມງ 30 ທາງສະຖານີໂທລະພາບນະຄອນຫຼວງວຽງຈັນ VTE 9 ແລະ ທາງຊ່ອງ YouTube, Facebook, TikTok ທີ່ມີຊື່ວ່າ VTE 9 Live. ຢ່າລືມຕິດຕາມຮັບຊົມເດີ້.